ທຸກທ່ານເຄີຍໄດ້ຍິນຄວາມເຊື່ອໜຶ່ງບໍ່ວ່າ ເວລາເຮົາຂັບລົດລົງຄ້ອຍນີ້ນະ ຢາກປະຢັດນ້ຳມັນໃຫ້ໃສ່ເກຍວ່າງ? ເຊິ່ງຄວາມຄິດດັ່ງກ່າວນີ້ເປັນຄວາມຄິດທີ່ເຂົ້າໃຈຜິດ ແລະກະອັນຕະລາຍຕໍ່ການຂັບຂີ່. ເຫດຜົນຕົ້ນຕໍກໍຄືລົດລຸ້ນໃໝ່ປັດຈຸບັນນີ້ເປັນລົດທີ່ວ່າໃຊ້ຫົວສີດເນາະ ແລ້ວກໍໃຊ້ ECU ຄວບຄຸມເນາະ ຈະມີລະບົບຮຽກວ່າ Fuel Cut Off. ຖ້າວ່າເຮົາບໍ່ຢຽບຄັນເລັ່ງເນາະ ແລ້ວປ່ອຍໃຫ້ລົດຢູ່ໃນໂໝດຂອງເກຍ D ຫຼືເກຍ 2 ຫຼືເກຍ L ນີ້ ລະບົບຈະຕັດການຈ່າຍນ້ຳມັນຊົ່ວຄາວເນາະ ທຽບເທົ່າກັບວ່າບໍ່ກິນນ້ຳມັນເນາະ. ໃນກໍລະນີໃສ່ເກຍວ່າງນີ້ ເຄື່ອງຈັກຍັງໝູນຢູ່ ແຕ່ບໍ່ມີແຮງຈາກລໍ້ຂັບມາໝູນເຄື່ອງຈັກ. ລະບົບຕ້ອງສີດນ້ຳມັນໃຫ້ເຄື່ອງເດີນເບົາຢູ່ຕະຫຼອດນະ ເຊິ່ງເຮັດໃຫ້ຍິ່ງຕ້ອງກິນນ້ຳມັນຫຼາຍຂຶ້ນ. ພ້ອມກັນນັ້ນ ອັນຕະລາຍຈາກການໃສ່ເກຍວ່າງກໍຄື ບໍ່ມີແຮງຖ່ວງຈາກຈັກນີ້ມາຊ່ອຍເບກເນາະ ເຮັດໃຫ້ຕ້ອງໄດ້ໃຊ້ເບກຕີນຕະຫຼອດ ມີໂອກາດເຮັດໃຫ້ເບກໄໝ້. ນອກຈາກນັ້ນກໍຄືການຄວບຄຸມລົດນີ້ໄດ້ນ້ອຍລົງເນາະ ໂດຍສະເພາະແມ່ນເວລາທາງມື່ນ ຫຼືວ່າເວລາໂຄ້ງນີ້. ວິທີຂັບທີ່ຖືກຕ້ອງກໍຄື ໜຶ່ງ ແມ່ນໃຫ້ໃສ່ເກຍຕ່ຳ. ຖ້າເປັນເກຍໂອໂຕ້ຈະມີເກຍ L, D 2, M. ເກຍກະປຸກຈະມີເກຍ 1 ເກຍ 2. ສອງ ແມ່ນໃຫ້ຖອນຄັນເລັ່ງເນາະ ປ່ອຍໃຫ້ເຄື່ອງຈັກນີ້ຖ່ວງຄວາມໄວຂອງລົດ. ສາມ ແມ່ນໃຫ້ຊ່ອຍເບກເປັນໄລຍະໆ ແບບເບກປ່ອຍເບກປ່ອຍນະ ເພື່ອບໍ່ໃຫ້ລະບົບເບກຮ້ອນເກີນໄປ. ມາຮອດນີ້ ຖ້າເຈົ້າເຫັນວ່າຄລິບນີ້ມີປະໂຫຍດ ຊ່ວຍກົດໄລ ແລະ ກົດແຊ ເພື່ອແບ່ງປັນໃຫ້ຄົນທີ່ເຈົ້າຮັກ. ພົບກັນໃໝ່ຄລິບໜ້າ. ຂໍຂອບໃຈ.